ທາງເພິ່ນກໍຊິເອົາແນວມຸງຂຶ້ນໄປວັດແລ້ວໄດ໋ພີ່ນ້ອງເອີຍ ເພາະວ່າເພິ່ນກໍເບິດວຽກເຮັດແລ້ວ ກໍຊິເອົາຂຶ້ນຫຼັງຄາພຸ້ນແຫຼະ. FC ກໍຫຼາຍໆຄົນຄອມເມັນເຂົ້າມາ ໂອ້ ເປັນຫຍັງຄືບໍ່ມຸງກ່ອນ ບໍ່ຢ້ານແດດບໍ່ ເພິ່ນວ່າ. ຊ່າງອັນລຸ້ນນີ້ເພິ່ນທົນແດດທົນຝົນເນາະພີ່ນ້ອງ ເພິ່ນບໍ່ຢ້ານແດດຢ້ານຝົນໄດ໋ ຊ່າງລຸ້ນນີ້ນະ. ບ່າວແອນນີ້ກໍຢ້ານຢູ່ເດ້ນີ້. ເອົາ ພີ່ນ້ອງເອີຍ ເປັນແນວໃດແດ່ ເບິ່ງຄັກຢູ່ບໍ່? ຄັກຢູ່. ໂຕ ຄັນແມ່ນມຸງນີ້ແຮງຄືເລີຍ ເໝາະເຈາະເລີຍ ເຂົ້າກັນເລີຍ ງາມປານແຕ້ມ. ເອົ້າ ພໍ່ແມ່ພີ່ນ້ອງ ຕອນນີ້ທາງຊ່າງເພິ່ນກະກຳລັງເອົາໂລຊິງຂຶ້ນໄປມຸງເນາະພີ່ນ້ອງ ຫຼັງຈາກທີ່ເພິ່ນໃສ່ວົງກົບແລ້ວເບິດສາມທາງເນາະພີ່ນ້ອງ ຫຼັງຈາກທີ່ເພິ່ນໃສ່ເສັ້ນແລ້ວ ຕອນນີ້ເພິ່ນກະເລີຍເອົາແຜ່ນໂລຊິງຂຶ້ນໄປວັດເນາະພີ່ນ້ອງ. ຫຼັງຈາກນັ້ນເພິ່ນກະຈະຕັດຄອນແລ້ວແບບນີ້ເນາະພີ່ນ້ອງ ເພື່ອຈະມຸງ. ປາໂຕ ພໍ່ແມ່ພີ່ນ້ອງ ກ້ອນຂີ້ເມກກະຂຽວງາມອີ່ຫຼີເນາະ ພຸ້ນ. ອໍ ບັນຍາກາດໂຄດຄັກເລີຍພຸ້ນ. ໃຫ້ເບິ່ງທ້ອງຟ້າກ່ອນເນາະພີ່ນ້ອງ ກ່ອນຈະອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງ. ກ້ອນເມກງາມໆ ເບິ່ງເດີພີ່ນ້ອງ ບັນຍາກາດພຸ້ນ ກ້ອນຂີ້ເມກຂາວອີ່ຫຼີ. ເອົ້າ ພີ່ນ້ອງເອີຍ ກະຫຼັງຈາກທີ່ຊ່າງເພິ່ນຕິດວົງກົບບ້ານອ້າຍຊິງແລ້ວເນາະພີ່ນ້ອງເນາະ ວົງກົບທາງໜ້າເພິ່ນກະຕິດແລ້ວ ແລ້ວວົງກົບທາງຂ້າງສອງບານກະຕິດແລ້ວແລ້ວເນາະພີ່ນ້ອງ. ສະຫຼຸບແລ້ວເສັ້ນນີ້ເພິ່ນກະໃສ່ແລ້ວແລ້ວເນາະພີ່ນ້ອງ ແລະທີ່ນີ້ເພິ່ນກະຈະຂຶ້ນໄປຕັດສີຍົວເນາະພີ່ນ້ອງ ຫຼືວ່າຕັດຄອນແຫຼະ ບ່ອນເພິ່ນຈະໃສ່ແປ້ນລົມເນາະ. ບ່າວແອນກະຈະຢືນຢູ່ຮົ່ມແດ່ເດີພີ່ນ້ອງ ເພາະວ່າແດດແຮງອີ່ຫຼີ ກະຢືນແລ້ວກະຈະອະທິບາຍໃຫ້ພໍ່ແມ່ພີ່ນ້ອງ FC ເບິ່ງເນາະພີ່ນ້ອງເນາະ. ດຽວເຂົ້າຍ່າງໄປກ່ອນ ແດດມັນເລີ່ມບົດແລ້ວ. ນີ້ແຫຼະເນາະພີ່ນ້ອງ ກະຫຼັງຈາກທີ່ເພິ່ນໃສ່ວົງກົບແລ້ວເນາະພີ່ນ້ອງເນາະ ໃສ່ວົງກົບແລ້ວເພິ່ນກໍຈະຂຶ້ນໄປຕັດຄອນນີ້ນະພີ່ນ້ອງເນາະ ຕັດຄອນພວກນີ້ແຫຼະ ຕັດຕາມຂ້າງ ຕັດຄອນ ຫຼັງຈາກນັ້ນເພິ່ນກະຈະໃສ່ແປ້ນລົມເນາະພີ່ນ້ອງ ໃສ່ແປ້ນລົມແລ້ວເພິ່ນກະຊິລົງມາແອ້ມຜ້າເນາະພີ່ນ້ອງ ເພາະວ່າຕອນນີ້ຮະ ເພິ່ນຖ້າບ່າວແຊນຊື້ກ່ຽວມາເນາະພີ່ນ້ອງ. ຍັງພໍ ຊື້ຕະປູກ່ຽວບໍ່ ບໍ່ຊື້ ເອົາໂຕນະ ເອົາໂຕຕະປູເດີ ເອົາຕະປູເອົາບໍ່? ແມ່ນ ເອົາມາແລ້ວຊິບໍ່? ເອົາມາແລ້ວບໍ່ຕະປູນະ? ເອົາມາແລ້ວກໍບໍ່ແລ້ວກໍໃຫ້ເພິ່ນໄລ່ເງິນໃຫ້ບໍ່ຍາກດອກ. ເອົາໄປປ່ຽນຄືນກໍໄດ້ ເຮົາປ່ຽນເອົາຕະປູ. ຮ້ານໃນນາຊາຍນີ້ກໍວ່າ ບໍ່ພົງ ໂອ້ຍ ຮ້ານວຽດນາຊາຍ ເຮົາໄປປ່ຽນເອົາຕະປູຄືນ. ກະຟັງເບິ່ງນີ້ແຫຼະ ຖ້າວ່າເອົາຂອງມາກ່ອນກະ ເວລາເພິ່ນເຂົ້າມາກະໃຫ້ເພິ່ນໄລ່ເງິນໃຫ້ ຄັນວ່າຊຸເຈົ້າເບີກມາກ່ອນ ບໍ່ຍາກດອກ. ບໍ່ແລ້ວ ມັນຢູ່ມາໃນຊຸດຂອງອັນນີ້ເດ້. ມາໃນຊຸດອັນນີ້ບໍ່? ແມ່ນ. ເພິ່ນອັນນັ້ນເດ້ ເພິ່ນສັ່ງລະພ້ອມ ມັນນະ ຢ້ານເພິ່ນໄປເອົາໂຕກ່ຽວ ເພິ່ນບໍ່ເອົາຕະປູນະ ແລ້ວເຮົາກໍໄປປ່ຽນເອົາຄືນ. ແມ່ນແຫຼະ ເພາະວ່າເຮົາບໍ່ມີແນວຍິງເນາະ. ໜຶ່ງມາມັນເລື່ອງຄວາມສະດວກນີ້ແຫຼະ. ແມ່ນແຫຼະ ເຮົາກໍເອົາຕະປູຕອກເອົາ ເພາະວ່າເຮົາບໍ່ມີແນວຍິງ ຖ້າມີໄຟຟ້າຍັງວ່າເນາະພີ່ນ້ອງ. ໂອ້ຍ ແຜ່ນຊ່ຳ ປານຊ່ຳນີ້ນີ້ ຄັນໜາຄືຂອງຂ້ອຍລຸ້ນ 185 ຍັງວ່າຕະປູຕອກບໍ່ເຂົ້າ. ແມ່ນແຫຼະ ບໍ່ ກັບຄູ່ມື້ນີ້ມັນກະ ບໍ່ ຕະປູດີກວ່າ ເພາະວ່າແຜ່ນອ່ອນ ຄັນເຮົາຍິງແຮງນີ້ເນາະ ມັນຊິບຸ້ມລົງ ມັນຊິຢາກຢາດບາດ. ແມ່ນແຫຼະ ແຜ່ນແຂງລະແມ່ນຂອງແນວມັນ ມັນຄຸງບ່ອນແຂງ ມັນຊິເຕະມືປຶດ. ແມ່ນໆໆ ເອົ້າ ມັນຮັບປະກັນນີ້ ຂ້ອຍວ່າຄັນແຜ່ນອ່ອນບໍ່ສູ້ຕະປູ. ບໍ່ສິງ ບໍ່ສິງ ອອກມາຫາມານີ້ ຍື່ນຊ່ອຍເພິ່ນແດ່. ພີ່ນ້ອງເອີຍ ໃຫ້ບໍ່ສິງຊ່ອຍກ່ອນ ບໍ່ມັນສູງກໍຊ່ອຍກັນເນາະພີ່ນ້ອງ. ນີ້ແຫຼະ ເພິ່ນກຳລັງຊິຕັດຄອນເນາະພີ່ນ້ອງຕອນນີ້. ເອົາແຜ່ນສັ້ນນະບໍ່? ມີບໍ່ແຜ່ນສັ້ນ? ນີ້ແຜ່ນໜາ. ແຜ່ນ 3 ແມັດນີ້ບໍ່? 3 ແມັດ 90 ພຸ້ນໄດ໋ ເກືອບນະ ໂຕນັ້ນ. ແຜ່ນຍາວຫັ້ນແຫຼະ ແຜ່ນຍາວແຫຼະ ບໍ່ໄດ້. ເອົາແຜ່ນຍາວເລີຍແຫຼະ ມັນຈັກສຸດບາດດຽວເລີຍເດ້. ບໍ່ສິງເພິ່ນກໍຊ່ອຍເນາະພີ່ນ້ອງ. ແຜ່ນມັນໂລດນະ ມັນຈັ່ງບໍ່ຜິດເລີຍເນາະ. ແມ່ນ ເອົາເປະໆເລີຍ. ໂຕ ແດດພີ່ນ້ອງເອີຍ ແດດມາແລ້ວ. ໂຕສັ້ນມາປະທາງນັ້ນກ່ອນ. ຍັງ ແຜ່ນໜຶ່ງບໍ່? ຍັງແຜ່ນໜຶ່ງ. ໂທ້ ບໍ່ແອນຊິປົບແລ້ວ ແດດອີ່ຫຼີນີ້. ໂທ້ ເທວະດາມື່ນຕາເນາະພີ່ນ້ອງ. ແດດແຈ້ງແຮງອີ່ຫຼີ. ແຜ່ນດຽວເນາະ. ເອົ້າ ເພິ່ນຊິເອົາໄປວັດເລີຍຕອນນີ້ນະພີ່ນ້ອງເນາະ. ທາງເພິ່ນກໍຊິເອົາແນວມຸງຂຶ້ນໄປວັດແລ້ວໄດ໋ພີ່ນ້ອງເອີຍ ເພາະວ່າເພິ່ນກໍເບິດວຽກເຮັດແລ້ວ ກໍຊິເອົາຂຶ້ນຫຼັງຄາພຸ້ນແຫຼະ. FC ກໍຫຼາຍໆຄົນຄອມເມັນເຂົ້າມາ ໂອ້ ເປັນຫຍັງຄືບໍ່ມຸງກ່ອນ ບໍ່ຢ້ານແດດບໍ່ ເພິ່ນວ່າ. ຊ່າງອັນລຸ້ນນີ້ເພິ່ນທົນແດດທົນຝົນເນາະພີ່ນ້ອງ ເພິ່ນບໍ່ຢ້ານແດດຢ້ານຝົນໄດ໋ ຊ່າງລຸ້ນນີ້ນະ. ບໍ່ແອນນີ້ກໍຢ້ານຢູ່ໄດ໋ນີ້. ເອົາ ພີ່ນ້ອງເອີຍ ມັນຢາກປີ້ນແລ້ວເນາະ. ເອົາ ເຂົ້າສົ້ນຢູ່ຜົມກ່ອນພີ່ນ້ອງເອີຍ. ໃຫ້ບ່າວຊິງຕິຈັບຊ່ອຍສົ້ນໜຶ່ງ ຈັບຄົນລະສົ້ນເອົາ. ເອົາທາງນີ້ຂຶ້ນມາເດີ. ຈັບຊິງຂ້າງໜຶ່ງ. ໄປ ບ່າວຊິງໄປ. ບໍ່ ທາງນາວຽງ. ຮະ? ປິ່ນທາງເພັນມັນເອົາອອກຂ້າງນອກ. ຈັບຄົນລະສົ້ນໂລດ ມັນຈະງ່າຍ. ຂ້າງນອກ. ເບິ່ງ ເບິ່ງກ່ອນ. ເອີ ປິ່ນໄປພຸ້ນ ຫ້ອຍໜ້າໄປທາງຫຼັງ. ເອົາໄວ້ເດີ ບ່າວຊິງເດີ. ຈັບອັນນີ້ ຈັບໂຫບເຂົ້າກັນນະ ມັນຈັ່ງເອົາຂຶ້ນງ່າຍ. ມາ ກາດມາ. ພີ່ນ້ອງເອີຍ ບ່າວແອນຈະລີ້ຢູ່ຮົ່ມນີ້ແຫຼະ ຮົ່ມໄມ້ນ້ອຍໆນີ້ແຫຼະ ພໍໄດ້ເປັນຮົ່ມ. ອັນເດ ກຶບກັບ ເບິ່ງກ່ອນເນາະພີ່ນ້ອງ. ອັນເດ ຄືລະໄດ໋ ຄັນໃສ່ຕົວນີ້ແຫຼະ. ທຸດຂຶ້ນໄປອີກ ທຸດຂຶ້ນອີກ ຍັງບໍ່ເຖິງ. ແນ່ເດີບ່າວຊິງ ແນ່ເດີ ຢ່າໄປຢູ່ທາງນັ້ນໄດ໋ບ່າວຊິງ ຢ້ານມັນໄຫຼ ຢູ່ທາງຂ້າງ. ບາງທີຊ່າງເພິ່ນຫຼຸດມືຫຼຸດອັນນະ ຢ້ານມັນໄຫຼໃສ່. ເປັນແນວໃດ ແນ່ເບິ່ງ ຄັກຢູ່ບໍ່? ຄັກຢູ່. ໂທ້ ຖ້າແມ່ນມຸງນີ້ແຮງຄືເລີຍ ເໝາະເຈາະເລີຍ ເຂົ້າກັນເລີຍ ງາມປານແຕ້ມ. ເອົາ ເພາະວ່າມັນເຫຼືອຫຼາຍຢູ່ແລ້ວ ອອກຄວາມເຢັນ. ເອີ ກູແທກ ເອົານຳແມ່ນ. ບັນຍາກາດເນາະພີ່ນ້ອງ ຕອນແດດໆເລີຍ ບ່າຍໂມງ ຊ່າງເພິ່ນກໍລົງເຮັດເລີຍ. ໃສ່ເລີຍມັນຈັ່ງແຈ້ງ. ຕົວນີ້ຈະເປັນເຫຼັກໜຶ່ງເດີພີ່ນ້ອງເດີ. ເຫຼັກໜຶ່ງເນາະພີ່ນ້ອງເນາະ. ເອົ້າ ພໍ່ແມ່ພີ່ນ້ອງ ຕອນນີ້ທາງຊ່າງເພິ່ນກະກຳລັງເອົາໂລຊິງຂຶ້ນໄປມຸງເນາະພີ່ນ້ອງ. ຫຼັງຈາກທີ່ເພິ່ນໃສ່ວົງກົບແລ້ວເບິດສາມທາງເນາະພີ່ນ້ອງ ຫຼັງຈາກທີ່ເພິ່ນໃສ່ເສັ້ນແລ້ວ ຕອນນີ້ເພິ່ນກະເລີຍເອົາແຜ່ນໂລຊິງຂຶ້ນໄປວັດເນາະພີ່ນ້ອງ. ຫຼັງຈາກນັ້ນເພິ່ນກະຈະຕັດຄອນແລ້ວແບບນີ້ເນາະພີ່ນ້ອງ ເພື່ອຈະມຸງໃຫ້ພໍ່ແມ່ພີ່ນ້ອງ FC ເບິ່ງວ່າຊິເປັນຈັ່ງໃດ ຫຼັງຈາກທີ່ຕອນມຸງກັບຕອນບໍ່ມຸງເນາະ ຫຼືວ່າເພິ່ນຊິວັດ ຕັດຄອນຊື່ໆບໍ່. ຫຼັງຈາກນັ້ນເພິ່ນກະຊິແອ້ມຝາກ່ອນບໍ່ເນາະພີ່ນ້ອງ. ທາງເຮົາກະຍັງບໍ່ຮູ້ ເບິ່ງໄປ ເພິ່ນເຮັດໄປທີລະຂັ້ນຕອນນີ້ແຫຼະ. ທາງບ່າວແອນກັບບ່າວຊິງກະນັ່ງຕາກແດດນີ້ແຫຼະ ເບິ່ງນຳກັນເນາະພີ່ນ້ອງເນາະ. ຄືຊ່າງຕາກແດດນີ້ ບ່າວແອນກະຕາກແດດນຳຄືກັນໄດ໋ ບໍ່ແມ່ນວ່າບໍ່ຕາກເດ້ພີ່ນ້ອງ ຕາກແດດຄືກັນ. ດຶງເຂົ້າແລ້ວທາງລຸ່ມນີ້ ຊາທີ່ເບິ່ງໄດ໋ນີ້ ນານ ແມ່ນໂລດ. ບ່າວແອນແນມເບິ່ງກໍຮູ້ຈັກຄືກັນ ເພາະວ່າຊ່າງນ້ອຍ ອັນນີ້ກໍຊ່າງໃຫຍ່ເນາະພີ່ນ້ອງ. ເອົາ ພີ່ນ້ອງເອີຍ ເບິ່ງໄປນຳກັນ ຕາກແດດໄປນຳກັນ ເປັນກຳລັງໃຈໃຫ້ບ່າວແອນແດ່ເດີ ແລະພີ່ນ້ອງ ແລະກໍເປັນກຳລັງໃຈໃຫ້ຊ່າງນຳແດ່ ເປັນກຳລັງໃຈໃຫ້ບ່າວຊິງນຳແດ່ເນາະພີ່ນ້ອງ. ບ່າວຊິງກໍນັ່ງແນມຢູ່ພຸ້ນແຫຼະ ພຸ້ນ ເພິ່ນເບິ່ງຢູ່ ເພິ່ນວ່າເຊິ່ງບໍ່ ຫຼືບໍ່ເຊິ່ງ ເຊິ່ງບໍ່ ຫຼືບໍ່ເຊິ່ງຢູ່ນະ ທາງບ່າວຊິງເພິ່ນກໍໄດ້ ນັ້ນນະເນາະພີ່ນ້ອງ. ນີ້ແຫຼະບັນຍາກາດກໍໄດ້ ແດດໆເລີຍ. ຄືແລ້ວໄດ໋ ຄັນມຸງນີ້ ຄັນມຸງນີ້ມັນຈະຄືແລ້ວໄດ໋ ຖ້າທີ່ບ່າວແອນຄິດໄວ້. ເອົ້າ ປ່ຽນມຸມໃຫ້ພໍ່ແມ່ພີ່ນ້ອງ FC ເບິ່ງອີກກ່ອນ. ປ່ຽນມຸມເນາະພີ່ນ້ອງ ປ່ຽນໄດ້ທຸກມຸມເລີຍ ບ່າວແອນຖ່າຍໃຫ້ເຫັນທຸກມຸມ. ນີ້ແຫຼະ ເພິ່ນກຳລັງເອົາຂຶ້ນເນາະ. ແດດໆ ພີ່ນ້ອງເອີຍ ຢູ່ໃນຮົ່ມອັນນີ້ກ່ອນ. ນີ້ແຫຼະ ອາໄສຢູ່ຮົ່ມໄມ້ນ້ອຍໆ ນີ້ແຫຼະພີ່ນ້ອງ ບ່າວແອນກໍໄດ້ອັບເດດໃຫ້ພີ່ນ້ອງເບິ່ງ. ທາງຫົວພີ້ ຫົວຂາວ ນີ້ແຫຼະເນາະພີ່ນ້ອງ. ໂອ້ ດີກວ່າບໍ່ມີຮົ່ມໄມ້ເດ້ພີ່ນ້ອງເອີຍ ກະພໍໄດ້ຊົນຮົ່ມຊົນເຢັນຍ້ອນໄດ້ນີ້. ເຈົ້າກໍໝາຍຊົນຫັ້ນແລ້ວ ເຈົ້າໝາຍຢູ່ຊົນແລ້ວ ເຈົ້າກໍຂີດເຂົ້າເອົາ. ສະເພາະໂຕສັ້ນນີ້ໄດ໋. ເອົາດຶງກະຊາກກໍບໍ່ດີກວ່າບໍ່? ເພາະວ່າດຶງເຜືອກກໍບໍ່ດີກວ່າບໍ່? ໝາຍສອງຊົນເອົາ. ແດດຄັກອີ່ຫຼີພີ່ນ້ອງເອີຍ ປາດໂທ້ ຝົນຊິຕົກບໍ່ຈັກເນາະນີ້ເນາະ ແດດຄືກ້າແທ້ໆນີ້. ເອົາຕົວຊົນນີ້ເປັນບອກ ຕົວນັ້ນມັນໄດ້ປ່ຽນເບິດ. ເອົາ ພີ່ນ້ອງເອີຍ ເບິ່ງໄປນຳກັນ ເບິ່ງບັນຍາກາດແດດໄປນຳກັນເນາະພີ່ນ້ອງ. ອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງ ຫຼັງຈາກທີ່ມຸງກັບບໍ່ມຸງຫັ້ນແຫຼະ ຈະມີຄວາມແຕກຕ່າງກັນໄດ໋ພີ່ນ້ອງເອີຍ. ນີ້ແຫຼະ ບ່າວແອນກໍຊົນຮົ່ມນີ້ແຫຼະ ຊົນຮົ່ມນ້ອຍໆນີ້ເນາະພີ່ນ້ອງ ມັນບໍ່ມີບ່ອນຊົນເດ້ຊະ ມັນແດດແຮງ. ຄືອັນນີ້ຈະຂີດຄອນມັນໄວ້ຊື່ບໍ່ພໍ່ນີ້ນະ? ຂີດແລ້ວກໍຕັດ. ຕັດແຕ່ກໍລົງເລີຍແຫຼະ. ອໍ ລົງແລ້ວພຸ້ນ. ເຮົາກໍມາເອົາມາໃສ່ຕົວນີ້ເລີຍ. ເອົາຕົວສັ້ນ ເອົາສັ້ນຍາວມັນບໍ່ ຕົວສັ້ນກໍຍາວກໍໄດ້ຄືກັນເນາະ ເຮົາເອົາວັດຊື່ໆ. ມັນບໍ່ເຖິງຫັ້ນ ມັນເຫຼືອມັນໄກເດ້. ເຫຼືອເຈົ້າຊິແທກຕີນເລີຍ. ເອົາພົດມາທາງໜ້າພຸ້ນນະ ມົວ ໄປແທກຕີນມັນ. ປອດລົງໃຫ້ບ່າວຊິງເອົາໄວ້ໃຫ້ກໍໄດ້. ເອົາຂ້າງໃຫ້ຈັ່ງລົງ. ໃຫ້ບ່າວຊິງຈັບລົງ ຢ້ານລົມຟັດນະ. ບ່າວຊິງ ບ່າວຊິງ ຈັບຮຸບເຂົ້າກັນເດີ ໃຫ້ເພິ່ນປອດລົງອີກ. ໄປຈັບທາງຫຼັງມັນພຸ້ນ ຈັບທາງຫຼັງມັນ. ໃຫ້ມັນຊັກຂີ້ດິນໄວ້ກ່ອນ ຢ່າມັນປາດມືນະ. ບໍ່ລົງກໍສັ່ນປະໄມ້ຫັ້ນກ່ອນ. ເອົາລົງໂລດ ຢ່າມັນໄຫຼ. ເອົາລົງເລີຍ ເອົາລົງເລີຍ ຢ່າມັນໄຫຼນະ. ຮຸບເຂົ້າກັນເດີ ຈັ່ງເອົາລົງມັນຈັ່ງງ່າຍ. ມັນສຳບໍ່ຢາກແພ້ມັນໄດ້ນະ. ຢື້ໄດ້ບໍ່? ຢື້ຕົວໃດພໍ່? ໂດນ ນີ້ເດ້ ກໍຜຽກ ເຫຼືອງໆນີ້ບໍ່? ໄດ້ຢູ່ ບໍ່ຍາກໄດ໋. ເອົາຂຶ້ນທາງໃດ? ທາງໃດກໍໄດ້ບໍ່? ເອົາຂຶ້ນທາງຜູ້ຕ່ຳພຸ້ນແຫຼະ. 20 ພັນແລ້ວໄດ້ ຂະຍູນບາດໜຶ່ງແລ້ວກໍໄດ້. ເປັນເງິນເປັນຄຳກໍໄດ້. 20 ພັນແລ້ວໄດ້ ພີ່ນ້ອງເອີຍ ຂະຍູນແຫຼະ. ອ້າວ ຕົວແດດແທ້ນີ້ ຝົນຕົກແທ້ໆ ມື້ແລງນີ້ ຝົນຕົກ ແຕ່ວັນທີ 16 ໄດ້ເລກອອກໄດ້ ບໍ່ໄດ້ຝັນບໍ່ຄືນນີ້? ຄືບໍ່ກອກກະປູເອົາ ຫົວມັນນີ້ເປັນແດດ. ຄືຢູ່ເນາະ ຄືຢູ່ດອກເນາະ. ເອົາ ຄືບໍ່ຄືກັນໃນສາກມັນແລ້ວເວີຍ. ເຮືອນບໍ່ໄດ້ສາກ ມັນກໍບໍ່ເຄິງເອົາຢູ່ຫຼັງຄາພີ້ໃດ. ເຄິງຫຼັງຄາມັນໄດ້ສາກເນາະ. ແມ່ນ ເພື່ອມັນບໍ່ໃຫ້ມັນຫຼາຍເດ້. ເພາະວ່າບັນຫາໃນໂຕເຮືອນນີ້ ສາກຢູ່ພີ້ ບ່ອນເຮົາຊິມຸງຊັ້ນ ມັນກໍໄປທາງໃໝ່ແລ້ວ. ເພາະວ່າເສົາມັນບໍ່ແມ່ນເສົາຫຼ່ຽມເດ້ ກໍມີແຕ່ວ່າເອົາສາກມັນໃຫ້ມັນໄດ້ກໍໄດ້ ໂອເຄແຫຼະ. ກໍໄດ້ ຖືວ່າໄດ້ບິໄດ້ນັ້ນຢູ່. ນີ້ມັນຜິດດຽງກັນເຄິ່ງເຊັນ ແຕ່ຜູ້ມານະ. ຜິດດຽງກັນແຕ່ເຄິ່ງເຊັນ ມາໄລ່ໃສ່ກັບໄມ້ຕົວເຮົາ ບໍ່ແນ່ນະໄມ້ ໄມ້ແຕ່ລະເສັ້ນກໍບໍ່ແມ່ນມັນຊິສ່ຳກັນ. ແມ່ນແຫຼະ. ຕົວໜຶ່ງປາຍ 5 ຕົວໜຶ່ງປາຍ 7. ປາໂທ້ ແດດອີ່ຫຼີຫຼໍນີ້. ແດດບ່າຍໂມງເນາະ. ແມ່ນແດດແຈ້ງ ແດດອີ່ຫຼີນີ້ແຫຼະ. ແດດອີ່ຫຼີບາດນີ້ເນາະພີ່ນ້ອງ ຫຼັງຈາກທີ່ບໍ່ມີພາຍຸເຂົ້າແລ້ວກໍແດດຄັກ. ໃສ່ບາດນີ້ເລີຍ ເອົາຕົວນີ້ເລີຍ ເຄິ່ງແລ້ວບໍ່? ຮະ? ເຄິ່ງແລ້ວແນ່ ຈະຕົວນີ້ແລ້ວ ເອົາເຄິ່ງລອນນັ້ນເດ້ ເຄິ່ງລອນນອກ ເຄິ່ງລອນນອກນີ້ ມັນກໍອັນດຽວກັນນັ້ນແຫຼະ ເອົາຈະແທກມາບໍ່ແມ່ນບໍ່ເຄິ່ງ. ມັນຊິເຂົ້າ ຮະ? ເຂົ້າຢູ່ດອກ ເອົາ ໄດ້. ເອົາ ກໍໄດ້ ເອົາເຄິ່ງລອນ ກົດ ເອົາທາງໜ້າຫຼືທາງຫຼັງ ຈະເປັນເກນທາງຫຼັງບໍ່ນີ້ນະ? ເວລາທີ່ລາວຍູ້ໃສ່ ລາວເອົາທາງຫຼັງຕິ ຄອນທາງຫຼັງຕິ. ເພາະວ່າເບື້ອງ ມັນນະເອົາສາກຢູ່ຕີນມັນ. ແມ່ນ ເອົາສາກຢູ່ຕີນມັນ ຄັນເຮົາບໍ່ໄດ້ສາກຢູ່ຕີນ ເວລາເຮົາມຸງແລ້ວມັນຊິກິນໄປເທື່ອລະເຄິ່ງເຊັນ ເຄິ່ງເຊັນ ເຄິ່ງເຊັນ ຫຼາຍໆ ມັນກໍໄປເລື້ອຍໆໄດ໋. ໂອ້ຍ 10 ແຜ່ນກໍໄລ່ເບິ່ງ ແຜ່ນຕໍ່ເຊັນເນາະ ຄັນເປັນ 10 ເຊັນພຸ້ນແຫຼະມັນກໍໄປເນາະ ໜັກ 2 ມິນ 3 ມິນ ມັນກໍຍັງ ແຜ່ນສຸດທ້າຍກໍຍັງກິນໄປເລື້ອຍໆ. ໄປໜ້າໄດ ໋ ແມ່ນ ມັນຍາວໄປໜ້າເລື້ອຍໆ. ເອົາແຜ່ນສັ້ນມາສິງບັດນີ້ ບ່າວສິງ ເອົາແຜ່ນສັ້ນໃຫ້ເພິ່ນແດ່ບ່າວສິງ. ຊິໄດ້ຕັດບາດດຽວ ຂ້າງນີ້ ກໍເພິ່ນກໍໃຫ້ເພິ່ນຄ່ອຍໆຍື່ນໃຫ້ນຳພີ່ນ້ອງບ້ານເພິ່ນ ກໍໃຫ້ຄ່ອຍຍື່ນ. ເອົາທາງແດງມັນຂຶ້ນ ເອົາທາງຂາວມັນລົງຟື້ນ. ໂອເຄ ເອົາລາກສັ້ນຂຶ້ນມາຫາຂ້ອຍນີ້ກໍໄດ້. ຫຼາຍໆຄົນກໍຄອມເມັນເຂົ້າມາເນາະພີ່ນ້ອງ ວ່າຖ້າວ່າບ່າວສິງຊ່ອຍຮັກແຮງງານໃຫ້ເພິ່ນແດ່ເດີ ເພິ່ນວ່າເນາະພີ່ນ້ອງ. ກໍມັນກໍ ອັນນີ້ກໍມັນກໍເປັນບ້ານເພິ່ນເນາະພີ່ນ້ອງ ກໍຄ້າຍວ່າເພິ່ນຢູ່ຊື່ໆ ຖ້າວ່າເພິ່ນຢູ່ຊື່ໆ ພັດວ່າເຂົາວ່າເພິ່ນຂີ້ຄ້ານອີກເນາະພີ່ນ້ອງ ກໍເລີຍໃຫ້ເພິ່ນຊ່ອຍນີ້ແຫຼະ. ຮ້ອນບໍ່ບ່າວສິງ? ອໍ ແຕ່ວ່າສິງກໍຮ້ອນເນາະ. ຍໍຂຶ້ນ ເອົາໃບໄມ້ປົກ ໃຫ້ມັນຮ້ອນກໍໄດ້ ເພາະວ່າເຮັດໃສ່ແດດໆເລີຍເດ້ພີ່ນ້ອງເອີຍ ມັນກໍເລີຍຮ້ອນແດ່ຫັ້ນແຫຼະ. ນີ້ແຫຼະເນາະພີ່ນ້ອງ ບ່າວແອນກະລີຢູ່ຮົ່ມເດີພີ່ນ້ອງເອີຍ. ຂໍໂທດຂໍອະໄພນຳຫຼາຍໆ ທີ່ບໍ່ໄດ້ຖ່າຍທຸກມຸມໃຫ້ເບິ່ງ ມັນແດດແຮງ ແລ້ວກໍເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ລ່ວງໜ້າເດີພີ່ນ້ອງເອີຍ. ຖ້າວ່າເວົ້າຜິດເວົ້າຖືກກໍຂໍໂທດຂໍອະໄພນຳຫຼາຍໆ. ເອົ້າ ເພິ່ນກໍກຳລັງທຳການວັດແທກເນາະພີ່ນ້ອງ. ຈະບໍ່ເອົາໜີບໄປໄດ້ລະບໍ່? ເອົາໄປແມ່ສານນະ. ນີ້ແຫຼະເນາະພີ່ນ້ອງ ເພິ່ນກໍກຳລັງເອົາສັງກະສີຂຶ້ນ ຫຼືວ່າອາໂລຊິງຫັ້ນແຫຼະເນາະ. ດຽວໄປເບິ່ງມຸມທາງໜ້າກ່ອນ ເພາະວ່າຕອນນີ້ແດດມັນບົດເນາະ. ໃຫ້ພໍ່ແມ່ພີ່ນ້ອງ FC ເບິ່ງກ່ອນ ມຸມທາງນີ້ເນາະພີ່ນ້ອງ. ນີ້ແຫຼະນີ້ ເພາະວ່າມັນກະຈະສະທ້ອນແສງແດ່ເນາະພີ່ນ້ອງ ເຫື່ອແຕກເຫື່ອແຕນຜູ້ຖ່າຍຄລິບກະ. ອັນນີ້ກໍຈະເປັນແນວຫຼົບໜ້າເນາະພີ່ນ້ອງ ແນວອັດໜ້າມາແຫຼະ ແນວອັດໜ້າໂຊນທາງເທິງທີ່ບ່ອນພໍ່ລາວຢືນຢູ່ຫັ້ນເດ້. ຄືອັນແນວອັນໂຊນໂຕໃຫຍ່ຫັ້ນ ບ່າວແອນບໍ່ໃຫ້ເພິ່ນເອົາສູງເນາະພີ່ນ້ອງ. ທີແລກໆເພິ່ນຈະເອົາ 60 ແລ້ວທີນີ້ບ່າວແອນກໍເລີຍແບບວ່າມັນບໍ່ກົມກືນກັນຫັ້ນນະ ຖ້າວ່າເຮົາເອົາສູງມັນກະຈະເຮັດໃຫ້ໂຕນັ້ນແຫງນ ໂຕນີ້ຕ່ຳ ແລ້ວກໍເລີຍເອົາພໍດີເນາະພີ່ນ້ອງ ພໍດີນ້ຳໄຫຼ ແລ້ວກະເອົາພໍດີໃຫ້ມັນລາດໆກັນ ໃຫ້ມັນເບິ່ງແລ້ວມັນກົມກືນກັນຫັ້ນແຫຼະ. ນີ້ເນາະພີ່ນ້ອງ ເບິ່ງທາງຂ້າງ ມັນກະກົມກືນກັນແບບພໍດີຫັ້ນນະ. ນີ້ແຫຼະ. ເອົາຕົວນັ້ນແຫຼະເປັນແບບ ບໍ່ ນີ້ຕົວຍັງບໍ່ທັນເຖິງຕົວນັ້ນ ເຫັນບໍ່ນີ້ ຈັບດູ. ນີ້ແຫຼະເນາະພີ່ນ້ອງ ໃຫ້ເບິ່ງທຸກຊອກທຸກມຸມ ແດດອີ່ຫຼີ. ຍັງ ໂຍກອອກອີກ ໃຫ້ມັນຢູ່ເຄິ່ງແຜ່ນຕະບະ ຢູ່ເຄິ່ງລອນ ຢູ່ອັນນີ້ກໍໄດ້ນະ ແລ້ວຈັ່ງໄລ່ອອກ ພຽງ ມັນ ເຈົ້າຫັ້ນພຽງແລ້ວ ຫົວຕົວນັ້ນ ພຽງລະຍະ ແຕ່ຊິວັດສັງກະສີເດີບາດ. ພຽງຕົວ ພຽງແຕ່ຕົວນີ້ ໃຄຢູ່ ໃຄກໍຕົວກາງຫຼຸດ. ເຂົ້າເປັນທີ່ລະບາດ. ເອົ້າ ເພິ່ນກຳລັງວັດເນາະພີ່ນ້ອງ ທຳການວັດ. ເອົາໃສ່ນີ້ ໃສ່ເລກໜຶ່ງມັນຈະໃກ້ ມັນຈະບໍ່ຄ່ອຍເຫັນ ເລກໜຶ່ງ ມັນບໍ່ເປັນມຸມກວ້າງເນາະພີ່ນ້ອງ. ຖ້າວ່າໃສ່ເລກອັນອື່ນມັນຈະເປັນມຸມກວ້າງ ເລກຫ້າມັນເປັນມຸມກວ້າງ ຄືເລກໜຶ່ງມັນຈະມຸມບໍ່ກວ້າງປານໃດ. ໄມ້ບໍ່ພົງ ບໍ່ໄດ້ເພິ່ນເບິ່ງ ເຂົາຈະມາສອດລອດໄມ້ຕິ ຮູ້ວ່າຈະລາວສອດ. ໄດ້ບໍ່? ເພິ່ນຈະເອົາຕິດເປັນສາກເນາະພີ່ນ້ອງ ເພາະວ່າທາງເທິງມັນແບບວ່າຢູ່ເທິງຫັ້ນນະ ເຮົາຕ້ອງເອົາຕີນເປັນສາກ. ເອົ້າ ພໍ່ແມ່ພີ່ນ້ອງ ກຳລັງຈາກທີ່ເພິ່ນໃສ່ວົງກົບແລ້ວເນາະພີ່ນ້ອງ ວົງກົບທາງເຂົ້າ ແລ້ວກະທາງຂ້າງ ສອງຂ້າງກະເສັດສິ້ນເນາະພີ່ນ້ອງ ໃສ່ເຊັນກະເສັດສິ້ນແລ້ວເນາະພີ່ນ້ອງ. ຕອນນີ້ກະມີແຕ່ວ່າເພິ່ນຈະຕັດໃສ່ແຜ່ນລົມ ຫຼັງຈາກນັ້ນເພິ່ນກະຈະມຸງບ້ານບ່າວສິງເນາະພີ່ນ້ອງເນາະ. ຖ້າວ່າເພິ່ນມຸງນີ້ກະອາດຈະອອກມາສວຍຫຼູຫຼາກວ່າຕອນທີ່ຍັງບໍ່ທັນມຸງເນາະພີ່ນ້ອງ ເພາະວ່າຕອນນີ້ມັນກະຍັງບໍ່ໄດ້ແບບປານໃດຫັ້ນແຫຼະ. ເບິ່ງ ຖ້າວ່າມຸງອອກໄປມັນກະໂອເຄເລີຍແຫຼະພີ່ນ້ອງ. ຫຼັງຈາກທີ່ມຸງແລ້ວໃສ່ຜ້ານີ້ກະ ໂອ້ ແຮງແຈ່ມແຫຼ້ມເລີຍເນາະພີ່ນ້ອງ. ນີ້ແຫຼະ ຄັກໆໆໆ ສີຟ້າເນາະພີ່ນ້ອງ ເຂົ້າກັບກ້ອນເມກເລີຍ. ໂຕທີ່ແປ້ນຝານີ້ສີຟ້າ ຫຼືວ່າສີຂຽວ ຫຼືວ່າສີທະເລກະເອີ້ນຜິດກະບໍ່ເປັນຫຍັງເນາະພີ່ນ້ອງເນາະ. ເຂົ້າກັບກ້ອນເມກເລີຍແຫຼະ ນີ້ແຫຼະ. ບ່າວແອນໃຫ້ເບິ່ງທຸກມຸມເນາະພີ່ນ້ອງ ຖ້າບໍ່ແດດນີ້ຈະໃຫ້ເບິ່ງທຸກມຸມເລີຍ. ຢ້ານແຕ່ມັນແດດຫັ້ນແຫຼະເນາະພີ່ນ້ອງ ຖ້າບໍ່ແດດນີ້ກໍຈະໃຫ້ເບິ່ງເບິດ. ດຽວມື້ແລງນີ້ກໍໜ້າຈະໄດ້ຫຼາຍກວ່ານີ້ນະພີ່ນ້ອງ. ອັນນີ້ຍັງບໍ່ທັນໄດ້ຫຼາຍປານໃດດອກ ເພາະວ່າຍັງຫາກະວັດແທກຢູ່. ຫຼັງຈາກທີ່ເພິ່ນວັດແທກເສັດພຸ້ນແຫຼະ ກໍອາດຈະໄດ້ຫຼາຍ. ໂອ້ ແດດມາອີກແລ້ວພີ່ນ້ອງເອີຍ ເຂົ້າຮົ່ມກ່ອນ. ບ່າວສິງເພິ່ນກໍນັ່ງເບິ່ງ. ສະບາຍດີບ່າວສິງ. ນັ່ງເບິ່ງທາງເພິ່ນມຸງບໍ່? ສີງາມບໍ່? ງາມເນາະ. ຄັກ. ດີໃຈແຮງບໍ່ເພິ່ນມຸງໃຫ້? ດີໃຈບໍ່? ດີໃຈ. ລໍອີກບໍ່ດົນເນາະ ກໍອາດຈະໄດ້ຢູ່ບ້ານໃໝ່ແຫຼະ ຫຼັງຈາກນີ້ກໍໄດ້. ກິນເຂົ້າທ່ຽງແລ້ວບໍ່ມື້ນີ້ນະ? ກິນຜົນລະໄມ້. ກິນຜົນລະໄມ້. ໝາກມ່ວງ. ໝາກມ່ວງບໍ່? ແມ່ນ. ກິນເຂົ້າກັບໝາກມ່ວງ. ແມ່ນ. ດີແຫຼະ ກິນເຂົ້າໄປເລື້ອຍໆ ມັນກໍຈະໄດ້ດີຕໍ່ກະເພາະ. ຝາກຂອບຄຸນເພິ່ນດູ ແມ່ເພິ່ນທີ່ຊ່ວຍນີ້. ບ່າວແອນຊິຝາກຂອບຄຸນ. ນົບມືເບິ່ງດູ ແມ່ເພັດເພິ່ນຢາກເຫັນເຈົ້າຂອບຄຸນຫັ້ນນະ. ເພິ່ນຢາກດີໃຈໃຫ້ເຈົ້າເວົ້າຂອບຄຸນ. ເອົາ ຂອບຄຸນແມ່ເພິ່ນດູ. ຮຽນຂອບຄຸນໄດ໋ ຄັນບໍ່ຮຽນຂອບຄຸນບໍ່ໄດ້ໄດ໋ ເພາະວ່າເພິ່ນຊ່ອຍເຮົາ ຄືເພິ່ນຊ່ອຍນີ້ ເພິ່ນບໍ່ໄດ້ຢາກໄດ້ຫຍັງຫຼາຍໄດ໋ ຢາກໄດ້ແຄ່ຄຳຂອບບຸນຂອບຄຸນຈາກເຈົ້າຊື່ໆ. ໃຫ້ເຈົ້າຕອບແທນເພິ່ນນະ ໃຫ້ເຈົ້າຂອບໃຈເພິ່ນ ອວຍພອນໃຫ້ເພິ່ນຫັ້ນແຫຼະ. ທຸກມື້ເຈົ້າຕ້ອງຮຽນເວົ້າຄຳອວຍພອນ ໃຫ້ເພິ່ນມີກຳລັງໃຈ. ເພາະວ່າເພິ່ນກໍເບິ່ງເຈົ້າທຸກຄລິບຢູ່ເດ້. ເອົາລອງເບິ່ງດູ ນົບມືດູ ຊິພາເວົ້ານີ້. ຂອບບຸນຂອບຄຸນທາງແມ່ເພິ່ນ ໃຫ້ແມ່ເພິ່ນດີໃຈຫັ້ນນະ. ຄົນທີ່ເພິ່ນເບິ່ງເພິ່ນກໍມີກຳລັງໃຈໄດ໋ ເປັນບໍ່? ມັນຄິດຍັງບໍ່ອອກອະ. ຍັງຄິດບໍ່ອອກ. ຄິດບໍ່ອອກວ່າເນາະພີ່ນ້ອງ ບໍ່ໄດ້ໄດ໋ ເຮົາຕ້ອງຮຽນຂອບບຸນຂອບຄຸນເພິ່ນໄດ໋ ຄົນເພິ່ນເບິ່ງ ເພິ່ນເບິ່ງທົ່ວໂລກໄດ໋. ເພິ່ນຢາກໃຫ້ເຈົ້າຂອບຄຸນເພິ່ນຫັ້ນແຫຼະ. ດຽວບ່າວແອນຊິສອນເພິ່ນຂອບຄຸນເນາະພີ່ນ້ອງເນາະ. ຖ້າວ່າບໍ່ຂອບບຸນຂອບຄຸນນີ້ກໍບໍ່ໄດ້ເດ້ ຄົນທີ່ເພິ່ນຊ່ວຍເພິ່ນກໍ ໂອ້ ວ່າຊ່ວຍແລ້ວກໍບໍ່ຢາກຂອບບຸນຂອບຄຸນເລີຍ ມັນກໍບໍ່ງາມຫັ້ນແຫຼະ ເວົ້າງ່າຍກໍໄດ້ ກໍຢາກໃຫ້ຂອບຄຸນເພິ່ນ. ຄົນທີ່ເພິ່ນເບິ່ງເພິ່ນກໍຈະມີກຳລັງຈິດກຳລັງໃຈ. ນີ້ແຫຼະເນາະ. ສຽງລົດໃຜເຂົ້າມາອັນນະ? ສຽງລົດສາວບຸນ. ເອົ້າ ກໍປະມານເນາະພີ່ນ້ອງ ສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍເດີພໍ່ແມ່ພີ່ນ້ອງເອີຍ. ເພິ່ນກໍກຳລັງມຸງເນາະພີ່ນ້ອງ ກຳລັງຊິມຸງ ຫຼືວ່າຕັດຄອນຫັ້ນແຫຼະເນາະ. ເນາະ ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຝາກເຂົ້າໄປກົດໄລກົດແຊກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອນແດ່ເດີ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງເບິ່ງໂຄສະນາໃຫ້ບ່າວແອນແດ່ເດີ ເພື່ອເປັນກຳລັງໃຈໃຫ້ບ່າວແອນນະ ເພື່ອມີລາຍໄດ້ເລັກໆນ້ອຍໆ ເພາະວ່າບ່າວແອນກໍເອົາລາຍໄດ້ຈາກພໍ່ແມ່ພີ່ນ້ອງ FC ເບິ່ງໂຄສະນາໃຫ້ຫັ້ນແຫຼະເນາະ. ຖ້າວ່າພໍ່ແມ່ພີ່ນ້ອງ FC ບໍ່ເບິ່ງໂຄສະນາໃຫ້ກໍບໍ່ມີຫຍັງເນາະພີ່ນ້ອງເນາະ. ຈັ່ງໃດກໍຂໍຂອບບຸນຂອບຄຸນໄວ້ລ່ວງໜ້າເດີ ທີ່ເບິ່ງໂຄສະນາໃຫ້ບ່າວແອນ. ຂໍອວຍພອນໃຫ້ພໍ່ແມ່ພີ່ນ້ອງ FC ສຸກກາຍສຸກໃຈເບິດສູ່ຜູ້ສູ່ຄົນ ລ່ຳໆລວຍໆ ຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບທຸກສິ່ງທຸກຢ່າງ. ໄປກ່ອນພີ່ນ້ອງເອີຍ ສະບາຍດີ ແລະ ສະຫວັດດີ.